ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກະຢູ່ນຳທີມງານຄືເກົ່າພີ່ນ້ອງ ເພາະວ່າທາງທີມງານເຮົາກະຂຶ້ນໄປກິນເຂົ້າກິນນ້ຳລຽບຮ້ອຍພີ່ນ້ອງເອີຍ. ກໍປະມານນີ້ພີ່ນ້ອງເນາະ. ເອົາ ກໍທັກທາຍສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເອີຍ. ສະບາຍດີເດີ ຜູ້ຈັດການ ຜູ້ຈັດການ ສະບາຍດີເດີ ສະບາຍດີເດີ ປະທານ. ສະບາຍດີພີ່ນ້ອງ ສະບາຍດີ CEO ລາວໃຕ້. ໃສ່ຫ້ອງ CEO ໄປໃສ່ເລີຍ ບໍ່ຕູນຫາຍເລີຍນ້ອງເອີຍ. ປະທານເຈັບອັນນີ້ ມີແຕ່ປະທານເນາະ. ໂອ້ ເຮົາ ລູກນ້ອງ ປະທານ ພີ່ຜູ້ຂັບລົດ ຄົນຂັບລົດ ແມ່ນ. ບໍ່ຕຽງ ຄົນຂັບລົດ ຄົນຂັບລົດ. ໂອ້ ຢ່າຫາເລື່ອງໃສ່ຕົວເອງເລີຍ FC ຊິຖະຫຼົ່ມ. ເອົ້າ ມັນກໍເລື່ອງຈິງເນາະ ເຮົາຄົນຂັບລົດດີເຮັດຈັ່ງໃດ ຜູ້ນັ່ງກໍດີ ໃສ່ສາຍຢູ່ເດ້. ບໍ່ກ້າເວົ້າເດ້ອ້າຍເອີຍ ຢ້ານຢູ່ ໄປເວົ້າວ່າຄົນຂັບລົດມານີ້ຕາຍເລີຍ. ສະບາຍດີແດງ. ໂອ້ຍ ສະດຸດ ສະດຸດ ຕັ້ງຈົນຫັກ. ຂໍໂທດເດີ. ຈັ່ງໃດ ຈັກກຶກ ບໍ່ມີຕິມື້ນີ້? ມື້ນີ້ບໍ່? ເຕັມຄາຣາເບວ. ບໍ່ ສະຫຼອງນຳນ້ອງເພິ່ນຈັກໜ້ອຍ. ຈັກໜ້ອຍກໍວ່າຊິກັບຄືກັນແຫຼະ. ໂດຍ ໂດຍ ເພາະວ່າຊິກັບໄປຫາເອື້ອຍເຈົ້າພຸ້ນແຫຼະ. ໂອ້ ດີ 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 ດີ. ອໍ ດີ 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 ຕົບມື ຊົມເຊີຍ ຊົມເຊີຍ. ຂອບໃຈເດີ. ໂດຍ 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 ຂອບໃຈກັບທີມງານທຸກຄົນ. ໂດຍ ກໍຢາກໃຫ້ມັນເປັນແບບນັ້ນແຫຼະ ເຮົາກໍຢາກໃຫ້ມັນ ໂດຍ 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 ເນາະ ຮັກແພງກັນນະ ດີສຸດ ດີສຸດ. ເຖິງຈະເຮັດງານຢູ່ນີ້ ຢູ່ໃສກໍຕາມ ຍັງຄິດຮອດຄືເກົ່າ. ໂດຍ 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 ດີແລ້ວ ເຮົາຮູ້ຈັກວ່າເຮົາເຮັດວຽກຢູ່ນີ້ ເຮົາກໍເພາະວ່ານັ້ນນະ ວຽກເຮົາຫັ້ນນະ ກໍລົມນຳລາວຢູ່ ແຕ່ລາວກໍເປັນຫ່ວງເຮົາຫຼາຍ ລາວກໍບໍ່ຮູ້ຄືກັນແຫຼະ ລາວກໍຊິເວົ້າໄປຫຼາຍຫັ້ນແຫຼະ ເພາະວ່າເລື່ອງຄວາມຮັກ ນ້ອຍໃຈເດ້ ໂອ້ຍ ນ້ອຍໃຈ ແມ່ນ ຜົວ ດົນໆ ຜົວບໍ່ໄດ້ໄປຫາເທື່ອໜຶ່ງ ທຳມະດາມັນນ້ອຍໃຈ. ແມ່ນ ຫັ້ນແຫຼະ ເຈົ້າໄປ ຄືອ້າຍນີ້ ໂອ້ຍ ບໍ່ໄດ້ຄິດວ່າຫຍັງ ຮັກດຽວ ໃຈດຽວ. ບໍ່ຍາກດອກ ກໍໄປກະເອົາໄປປອບໃຈ ຫອມແກ້ມຈັກບາດກໍມີແຮງດອກ. ໄດ້ບໍ່? ແນ່ນອນ ກໍທຳມະດາເດີ ແນ່ນອນເດີ. ໄປກະຊື້ແນວແຊບໆ ໄປຝາກໄປຕ້ອນ ກໍມີແຮງແຫຼະ ດີແຫຼະ. ໃຫ້ລາວກໍມີແຮງແລ້ວລະ. ນັ້ນແຫຼະຜູ້ຍິງ ບໍ່ໜ້ອຍບໍ່ຫຼາຍກໍລໍຜົວເດ້ ໄປເຮັດວຽກເຮັດງານນຳກັນ. ລໍຜົວ ຊື້ແນວກິນໄປຢ້ຽມ ຂໍໂທດທີ່ຜ່ານມາເຮັດໃຫ້ເພິ່ນເປັນຫ່ວງຫັ້ນນະ ບໍ່ໄດ້ເວົ້າຫຍັງກັບທາງທີມງານຫັ້ນນະ. ໂດຍ ໂດຍ ເຮົາກໍມາເຮັດວຽກຄືຈັ່ງຊີ້ແຫຼະ ເຮົາກໍປະຕິບັດວຽກຂອງເຮົາຫັ້ນນະ. ໂດຍ ມັນກໍເລີຍບໍ່ມີເວລາລົມກັນນຳລາວ ແຕ່ວ່າຍັງກໍຮັກຄືເກົ່າຫັ້ນແຫຼະ. ໃຜທາງຫຼັງ ບໍ່ເຄີຍຄິດວ່າຊິນອກໃຈເລັກໆນ້ອຍໆ ບໍ່ມີ ຄືຈັ່ງຊີ້ແຫຼະ ເຮັດເຮືອນຂອງນ້ອງນີ້ ເຮົາກໍຕ້ອງປະຕິບັດເຕັມທີ່. ແມ່ນ ກໍແມ່ນຢູ່ ລາວກໍບໍ່ມີຜົວເນາະ ແຕ່ວ່າເຮົາກໍເຮັດວຽກຂອງເຮົາຫັ້ນນະ. ເຮົາກໍຊ່ອຍລາວ ຕົວໃດເຮົາຊ່ອຍໄດ້ກໍຊ່ອຍໄປ ໃຫ້ຜົນງານມັນອອກມາດີເນາະ. ໂດຍ ແມ່ນແຫຼະ ແມ່ນແຫຼະ ຖືກຕ້ອງ. ຢູ່ໃສຄືກັນແຫຼະ. ໂດຍ ຄັນວ່າອັນນັ້ນກະ ຄັນວ່າຊ່າງແດງກໍມີແຕ່ວ່າເຮັດໄປຢ່າງດຽວ. ໂດຍ ຊ່ວຍເຕັມທີ່ຫັ້ນແຫຼະ ເຮັດພາລະກິດຂອງຕົວເອງ ແນວອື່ນບໍ່ໄດ້ກ່ຽວ. ໂດຍ ມີບໍ່ຍາກດອກ ໄປເມືອມື້ແລງເນາະ. ໂດຍ ກໍເມືອຫາລາວ. ແມ່ນ ສີ່ຫ້າມື້ໄດ້ເນາະ ບໍ່ໄດ້ກັບໄປຫາ. ກໍຄື ກໍຜູ້ຍິງເພິ່ນກໍບໍ່ມີຫຍັງຫຼາຍດອກ ຈະເຫັນໜ້າຜົວແລ້ວນະ ກໍມີແຮງດອກ ກໍບໍ່ມີຫຍັງ ໄປຫາລາວ ແມ່ນຜົວພຸ້ນນະ. ໂອ້ຍ ຖືກໃຈບໍ່? ບໍ່ເຫັນໜ້າຜົວ ມັນກໍນັ້ນແຫຼະ ຄິດຮອດເນາະ. ໄປມື້ນັ້ນອ້າຍກໍບໍ່ໄດ້ຢູ່ນຳ ເພາະໄປງານນ້ອງເດ້ ເພິ່ນມາແລ້ວກໍ ລາວກໍຫງຸດຫງິດນະ. ຄັນຊິເວົ້າແລ້ວ ຈັ່ງໃດມັນຊິ ອາລົມມັນວ່າອ້າຍກໍເມົາແດ່ນະ. ບໍ່ຢາກມີອາລົມແລ້ວອ້າຍກໍອອກໄປເລີຍ. ເປັນຜູ້ຊາຍເນາະ. ໂດຍ ມີຫຍັງອ້າຍກໍໂທຫາພໍ່ນ້ອງເມກຫັ້ນ. ພໍ່ເອີຍ ມີຫຍັງລາວຂາດເຫຼືອເບິ່ງລາວເດີ ວ່າແຫຼະ. ແລ້ວໄປກໍປັບຄວາມເຂົ້າໃຈກັນ ບໍ່ມີຫຍັງດອກ. ລາວກໍວ່າ ລາວກໍເປັນຫ່ວງແດ່ ແລ້ວກໍນ້ອຍມົກນ້ອຍໃຈ ດົນໆ ຜົວບໍ່ໄປຫານາ ລາວກໍມີແຕ່ວ່າ ຢ່າງໜ້ອຍກໍໃຫ້ສອງສາມມື້ໄປຫາເທື່ອໜຶ່ງແດ່ ລາວວ່າພໍຄິດຮອດ ກໍບໍ່ມີຫຍັງນະ ລາວກໍບໍ່ມີຫຍັງ ກໍແຄ່ນັ້ນ ລາວເນາະ ລາວກໍມີແຮງແລ້ວ. ນັ້ນແຫຼະ ກໍບອກລາວວ່າ ເໝົາ ຫາເງິນເດ້ ເໝົາເຮັດເຮືອນໃຫ້ມັນແລ້ວ ໄປອະທິບາຍໃຫ້ລາວຟັງ ກໍແຄ່ນັ້ນ ບໍ່ມີຫຍັງດອກ. ກໍຄວາມເຂົ້າໃຈກັນ ພີ່ນ້ອງເອີຍ ລາວກໍ ດີ້ນລົນເບິດສອງ ຢູ່ ແມ່ນ ກໍຕ່າງຄົນຕ່າງຫາເງິນ ກໍເຂົ້າໃຈຫັ້ນແຫຼະ ລາວກໍ ລາວ ເງິນນີ້ແຫຼະ ເພື່ອຄອບເພື່ອຄົວ ລູກເພື່ອເຕົ້າ ຄວາມຈົນນີ້ແຫຼະເນາະ ມັນເຮັດໃຫ້ຄົນເຮົາຕ້ອງໜີຈາກກັນໜ້ອຍໜຶ່ງ ບໍ່ຊິຢູ່ນຳກັນຕະຫຼອດ ກໍຄືບໍ່ຕິດ ຄືເຮົານີ້ແລ້ວ ຄືເຮົາແຫຼະ ເຮົາກໍຍັງຈາກເມຍມາຕັ້ງແຕ່ ນີ້ກໍເປັນ ຄືກັນ ຊິ 22 ທິດ ເທື່ອໄປກໍເປັນເດືອນ ເຄິ່ງເດືອນກໍມີ ຊີ້ແຫຼະ ຄືກັນ ແລ້ວກໍເຂົ້າໃຈ ເຮົາກໍ ຕ້ອງເວົ້າໃຫ້ມັນເນາະ ໃຫ້ແມ່ຝ່າຍຍິງໃຫ້ເຂົ້າໃຈນະວ່າ ເອົາໄປ ເຮົາກໍເພິ່ນເຊື່ອໝັ້ນເຮົາເດ້. ໄປໃສມາໃສກໍສະບາຍ ເງິນຄຳເຮົາໄດ້ກໍໄປໃຫ້ເດ້ ໄດ້ສ່ຳນີ້ສ່ຳນີ້ ເຮົາກໍບອກຊັດເຈນ. ແມ່ນ ບໍ່ມີຫຍັງດອກ ທີ່ຜ່ານມາອ້າຍກໍບອກໝົດຊຸຢ່າງເລີຍ ໄປເຮັດວຽກ ນັບແຕ່ວ່າອ້າຍນີ້ຕັ້ງຫຼັກວ່າແຕ່ເຮືອນນ້ອງດື່ມວ່າຊັ້ນຊະ ແຕ່ເຮືອນນ້ອງດື່ມ ອ້າຍກໍຊື້ອຸປະກອນມາ ສິ່ງທີ່ວ່າເຄື່ອງມືນີ້ແຫຼະ ເຮັດໄປ ແຕ່ວ່າມັນກະມີສ່ວນໜຶ່ງເຮົາກະໃຊ້ຈ່າຍທາງອື່ນຫັ້ນນະ ກໍບໍ່ວ່ານັ້ນດອກ ລາວກະເຂົ້າໃຈຢູ່ດອກ. ມັນ ກໍຄ່ອຍເຮັດໄປ ເພີ່ມໄປຫັ້ນນະ ມັນມີຄ່າໃຊ້ຈ່າຍຢູ່ແລ້ວ ຄົນເຮົາບໍ່ເປັນຫຍັງ ແຕ່ວ່າ ແຕ່ວ່າຄືລາວບໍ່ເຂົ້າໃຈເລັກໆນ້ອຍໆ ກໍບໍ່ເປັນຫຍັງ ກໍປັບປຸງກັນ ຄືນີ້ແຫຼະ ອ້າຍໄປຢູ່ເຮືອນ ສວນບ່າວຕຽງເນາະ ບໍ່ເປັນຫຍັງດອກ ອາດຈະຢູ່ບ້ານກໍໄດ້ ເພາະວ່າເຮົາມານີ້ກໍຄ່ອຍນອນຢູ່ນີ້ກໍບໍ່ເປັນຫຍັງ ເພາະວ່າພວກກັບເຂົາຊວນລາວເດ້ ບໍ່ຢາກໄປນຳ ນີ້ແຫຼະ ອ້າຍກໍມັກໃຈຄືກັນ ແຕ່ວ່າຜູ້ຍິງຮ້ອຍແຫຼະເນາະ ຮ້ອຍແຫຼະ ຮ້ອຍນຳຕົວເອງແລ້ວວ່າ ໂອ້ ໂອເຄແລ້ວ ຄັນວ່າ ລາວກໍຢາກໄປນຳ ໄປ ຢາກຊ່ອຍເຮັດຊ່ອຍຫາແຫຼະເນາະ. ອັນນີ້ບ່າວຕຽງກໍປຶກສາວ່າ ໂອ້ ອ້າຍເອີຍ ຄັນວ່າອ້າຍຊິມາຢູ່ນີ້ ແລ້ວກໍບ່າວຕຽງຊິໃຫ້ເທົ່ານີ້ເທົ່ານີ້ ກໍບໍ່ວ່າດອກ ໂອເຄ ເອົາ ຫັ້ນແຫຼະ ແຕ່ວ່າບັດນີ້ລາວກໍປຶບມາຢູ່ຫັ້ນແຫຼະ ລາວກໍແບບວ່າ ຖືວ່າມັນກໍວຽກທີ່ລາວຊິນຢູ່ແລ້ວນະ ລາວມັກ ຢາກຢູ່ ຖືວ່າລາວເຮັດໄດ້ນະ ກະເພາະກາເຟຫຍັງ ຫຼືວ່າລາວດູແລໄດ້ ອັນຄືຫຍ້າຄືຫຍັງ ຕົວໃດມັນຫົກເສຍໄປກ່ອນ ແມ່ນໆ ຕົວໃດມັນໜັກ ແລ້ວກະຈັ່ງຈ້າງເຂົາໄປເຮັດຫັ້ນແຫຼະ ຄືລາວເຮັດໄດ້ຫັ້ນນະ ກະເຮັດໄປ. ບາດນີ້ຄືອ້າຍກະຖາມລາວ ອ້າຍຊິໄປເຮັດວຽກທາງອື່ນເດ້ ນອນໄດ້ບໍ່ຜູ້ດຽວ ເປັນຈັ່ງຊີ້ ກະມີຢູ່ດອກ ພີ່ນ້ອງຢູ່ຫັ້ນກະມີ ພີ່ນ້ອງທາງເພິ່ນຫັ້ນແຫຼະ ກະບອກວ່າຄັນວ່າອັນນັ້ນກະເຈົ້າກະຍ່າງໄປມາຫັ້ນແຫຼະ ເພິ່ນປຶບ ຄືອ້າຍກະບໍ່ທົບບໍ່ທັນ ມື້ນັ້ນກະສະໝອງມັນກະ ມັນຈະເລັ່ງງານຢ່າງດຽວຫັ້ນນະ ສະໝອງຈະເລັ່ງ ສະໝອງເລັ່ງງານຢ່າງດຽວ ເຮັດອັນນີ້ແຫຼະ ງານຄືຈັ່ງຊີ້ແຫຼະ ກໍເລີຍລືມ ບໍ່ແມ່ນວ່າອັນນັ້ນ ລືມ ແມ່ນວ່າມື້ອື່ນຊິເມືອ ມື້ນັ້ນເນາະ ໂດຍ ມື້ນັ້ນມື້ນີ້ເລື່ອນໄປເລື້ອຍໆເນາະ ມັນດົນເດ້ເນາະ ຜູ້ພໍ່ ບັດເຮົາເຮັດຢູ່ນີ້ຄືເຂົາດຽວ ເປັນຫ່ວງ ເປັນຫ່ວງເມຍ ໂອ້ຍ ເປັນຫ່ວງທີ່ສຸດແຫຼະ ແຫຼະ ບໍ່ເປັນຫຍັງ ມີແຕ່ໄປຄັບຄວາມເຂົ້າໃຈກັນຊະ ມື້ນີ້ງານສຳເລັດເສັດສິ້ນແລ້ວເດ້ ແລ້ວຈັ່ງມື້ໜ້າມື້ໃນກໍຈັ່ງວ່າກັນໃໝ່ອີກ ແມ່ນ ໄປຕໍ່ຫຼັງໃໝ່ອີກ ຈັ່ງວ່າກັນ ເຮືອນນ້ອງນ້ຳຟອກນ້ຳຝົນຫັ້ນແຫຼະ ຍັງທັນໄດ້ແລ້ວເດ້ ໄປຕໍ່ໃຫ້ມັນແລ້ວ ແຕ່ກະມື້ນີ້ກໍໄປຫາລາວກ່ອນຊະ ພັກຜ່ອນຊະ ຈັກສອງສາມມື້ເນາະ ຈັ່ງມາຕໍ່ອີກ. ພີ່ນ້ອງເອີຍ ໂອ້ ແຕ່ງ ບໍ່ໄດ້ສັງເກດເດ້ນີ້ ແຕ່ງໂຕງາມຈະໄດ້ແລ່ນໜີອີກແລ້ວ ທ້ວງຫຼາຍ ໄດ້ເຮືອນໃໝ່ກໍແຕ່ງໂຕງາມ ບໍ່ທ້ວງອັນນັ້ນ ຈະແລ່ນອີກ ໄປທ້ວງແລ່ນ ໂອ້ຍ ຢຽບແຕ່ຕະປູກະເປີອີກ ເວນອີກ ສຽງຫົວ ນອນເລີຍ ເອົານ້ຳຫວານໃຫ້ລາວ ພີ່ນ້ອງເນາະ ນ້ຳຫວານໃຫ້ເດ້ ໃຫ້ລາວ ຊັ້ນແຫຼະ ໂດຍ ອ້າຍ ຢູ່ດີມີແຮງ ຊິໄປເລີຍບໍ່? ກໍນັ່ງກ່ອນ ລົມນຳ ຄ່ອຍໆເດີ ຄ່ອຍໆແດ່ແຫຼະ ລົດລາງທາງຫຼາຍມັນໂອ້ຍ ທາງ ໃຫ້ເພິ່ນລົດປັນກັນກິນ ປັນກັນກິນ ເມົາຫຍັງກໍນອນຢູ່ບ້ານກ່ອນ ຈັ່ງຂຶ້ນໄປ. ຢ່ານອນ ຢ່ານອນ. ຄືກັນ. ຜູ້ນັ້ນແມ່ນກຣີດຢາງບໍ່? ເອີ ນັ້ນແຫຼະ ບ້ານນີ້ເດ້ ໄປເອົາມາວ່າເປັນພີ່ນ້ອງກັບເພິ່ນນີ້ ພີ່ນ້ອງອີກ. ເອີ ໂອ້ ໂອ້ຍ ມີແຕ່ຄົນມີແທ້. ພຸ້ນ ເອົາເຄື່ອງຂອງເຕັມ ມານອນນີ້ບໍ່? ບໍ່ມີເວລາຊິມາປະຢູ່ເຮືອນ ມັນໄກ ເຂົາກໍແວ່ເລີຍຢູ່ນີ້. ມາແຕ່ກະເປີ ແລ້ວກໍແວ່ເລີຍຢູ່ນີ້. ອໍ ເພິ່ນໂທບອກໃຫ້ມາ. ມານີ້ ມາງານນີ້ບໍ່ ຫຼືວ່າຈັ່ງໃດ? ເອີ ກໍຊິມາງານ ງານເພິ່ນນັ້ນແຫຼະ. ມາງານເອື້ອຍ. ພຸ້ນ ທາງນັ້ນພຸ້ນ. ເຂົາບໍ່ຮ້າຍບໍ່? ງານມີແລ້ວ. ເພິ່ນບໍ່ຮ້າຍບໍ່ ປະຢາງເພິ່ນ? ປະຢາງ. ເອົາ ມີທຸກທີທຸກວັນ. ປ່ຽນກັນບໍ່? ບໍ່ແລງກໍກັບມາອີກ. ເອີ ກະເທີນເພິ່ນໂທຫາກະຊິບໍ່ຫາ ຊິບໍ່ມາກະກະເທີນ ເຂົາໄດ້ຍິນກະເທີນ. ມັນຊິຫຼາຍຄົນພີ່ນ້ອງເຂົາ. ພີ່ນ້ອງມີແຕ່ນັ້ນເນາະ. ຊິມີຫຍັງ ຕາມເນາະ ຍາຍ. ໄປ ເຮົາກໍມີແຕ່ສາມຄົນ. ເບິ່ງເນາະ ຍາຍ ຄຸນຍາຍ ທາງຍາຍເບິດແລ້ວຜູ້ ເພິ່ນເຮັດເຮືອນເຮັດຊານນີ້ກໍໃຫ້ເພິ່ນແດ່ ເອົາໄວ້ ເອົານີ້ລາວເຮັດເຮືອນເມື່ອຍນີ້ ໃຫ້ລາວກິນນຳກັນ. ໂດຍ ໂດຍ. ຍາຍຄົນນີ້ເນາະ ເນາະ ໂອ້ຍ ທາງນັ້ນ ໂອ້ຍ. ໂດຍ ສະບາຍດີເດີ. ປໍ ທາງນີ້ກໍຄວາມຝັນກຳລັງກໍ່ສ້າງ ພີ່ນ້ອງເອີຍ. ໂອ້ຍ ໂອ້ຍ ຊ່າງ ເດ້ ຢູ່ໃນນີ້ເດ້ ລາວກໍຢາມກັນໄດ້ ລາວກໍເຫັນວ່າ ຊຸບໆແຊວໆທາງນີ້ ແຕ່ທາງນີ້ຄືເພິ່ນໂຍນລົງແລ້ວເນາະ. ເດີ ເດີ ເອີ. ຢາຍເລີຍ. ຈັກຄົນຢູ່ນີ້? ສອງຄົນບໍ່? ເອົາໃຫ້ເລີຍ ບໍ່ເປັນຫຍັງ. ນະ ໂອເຄ ໄດ້ແລ້ວ. ໂດຍ ໂດຍ. ໄປພີ່ນ້ອງ ໄປຫານ້ອງພິນກ່ອນ. ນ້ອງພິນຢູ່ໃສນໍ? ເອົ້າ ນ້ອງພິນ ພິນຄົນງາມ ນ້ອງພິນ ຄືວ່າມາຢາມ. ສະບາຍດີເດີ. ສະບາຍດີ. ບໍ່ມິກບໍ່ໄດ້ມາຫາບໍ່? ໄປ. ໄດ້ຊ່ອຍຫຍັງບໍ່ເອື້ອຍເພິ່ນ? ກໍຊ່ອຍວຽກຕອນເຊົ້າ. ເອົາ ຮຽນໄວ້ດີນີ້ແນ່ ໂກງເລີຍ ນີ້ແຫຼະ ແມ່ນໄວ້ດີໆ ມັນໂກງເລີຍ. ມັນຕົກບໍ່? ໂດຍ ແຕ່ມັນໂກງອັນນີ້ ມັນໂກງອັນນີ້ ມັນໂກງໄດ໋ ຄັນລຽນບໍ່ດີ ນ້ອງພິນ. ຈະໜ້ອຍຢູ່ເຮືອນເຈົ້າຫັ້ນແຫຼະ ເຮັດແນວໃດ? ຮຽນດີໆແຫຼະ. ຕັ້ງໄດ້ເນາະ ອ້າຍນ້ອງເນາະ ໄດ້ເບິດດຽວນີ້. ຍາກແລ້ວຊິໄດ້ ຄົບ ແຕ່ເບິ່ງຈະມີງົບ ຍາກແລ້ວຊິໄດ້ ງົບຍັງຢູ່ ເພາະວ່າອ້າຍແດງເພິ່ນເອົາເທົ່າໃດ ເອົາຕຽງເພິ່ນເອົາມື້ນັ້ນເທົ່າໃດ ຂໍນຳເພິ່ນ ລາຄາເທົ່າໃດ? ໂດຍ ລາວເວົ້າຢູ່ ລາວກິນເຂົ້ານະ 16 ບໍ່? ສ່ຳກັນບໍ່ກັບນ້ອງເຈົ້າຫັ້ນນະ? ສ່ຳກັນ. ຍັງອີກ 6 ລ້ານ. ຍັງອີກ 6 ລ້ານ. ນຳອ້າຍຕອນນີ້ມີຢູ່ 10 ລ້ານ. ລາຄາສ້າງໄດ້ 10 ລ້ານ 16 ລ້ານ. 16 ລ້ານ ແຕ່ວ່າມີແລ້ວ 10 ລ້ານ. ເອີ ມີແລ້ວ 10 ລ້ານ ຍັງອີກ 6 ລ້ານ. ຍັງອີກ 6 ລ້ານ. ເພິ່ນກໍມາກົບມາເຮັດນະ ຍັງໄດ້ແຫຼະ. ມີແຕ່ວ່າຈັ່ງຊີ້ ຄັນມັນບໍ່ມີອີ່ຫຼີກໍ ຊ່ວງນີ້ກໍມີຢູ່ງານບໍລິສັດວຽດ ນ້ອງຮັບຈ້າງຢູ່ຫັ້ນ ສ່ຳ 2 ເດືອນເນາະ. 2 ເດືອນກໍບໍ່ໄດ້ດອກ. 2 ເດືອນ. ເດືອນເທົ່າໃດ? ວຽກຫຍັງ? ມັນ 3 ລ້ານແລ້ວບໍ່? ວຽກຫຍັງ? ບໍ່ອຶດວຽກຈ້າງ. ບໍ່ ລາວເຮັດວຽກບໍ່ໄດ້ອັນນີ້ ເຮັດວຽກໜັກບໍ່ໄດ້ ຫຍ້ານີ້ບໍ່ໄດ້ນີ້ ແລ້ວກໍຍົກຫຍັງກໍບໍ່ໄດ້ ໃສ່ປຸຍ ປຸຍນີ້ບໍ່ໄດ້ອີກນີ້ ລິແໜງ ລິແໜງໃສ່ຢູ່ ໄດ້ ລິແໜງກໍດຶງຂຶ້ນບໍ່ໄດ້ອີກນີ້ເນາະ ເພາະມັນປາດໃສ່ຕິ່ງ. ແມ່ນ ຕິ່ງນີ້ຍັງກຳລັງເທົ່າໃດ ຈັກເດືອນ? ແລ້ວ 7 ເດືອນ ຮອດລະປີປາຍ. ປີປາຍ ປີປາຍ. ໂດຍ ຍັງເຈັບບໍ່? ຍັງ. ເພາະວ່າຕອນທີ່ລາວເຮັດປາດຕອນນັ້ນ ລາວໄປເລີຍນະ ລາວບໍ່ໄດ້ພັກ. ບໍ່ວ່າຍັງເຈັບ ຍັງເຈັບບໍ່? ກໍຍັງເຈັບ ຄັນເຮັດວຽກໜັກກໍຍັງເຈັບຢູ່. ອັນຕະລາຍເດ້ ບໍ່ໄປເຊັກບໍ່ ໄດ້ໄປເຊັກບໍ່? ຮອດປີປາຍນີ້ມັນກໍເຊົາແລ້ວເນາະ. ແມ່ນ ມັນຊິເຊົາ ມັນເຊົາແລ້ວ. ເຊົາ ແຕ່ວ່າເຮົາຍົກໜັກບໍ່ໄດ້ ໜັກມັນກໍບໍ່ໄດ້. ເພາະວ່າມັນໂຕນີ້ໃສ່ຕິ່ງ ມັນມີບາດເດ້ ມີ ເພິ່ນວ່າທາງນອກນີ້ມັນຊິເຊົາ ແມ່ນ ແຕ່ວ່າທາງໃນນີ້ມັນຍາກເດ້ ປີ 2 ປີ 3 ປີ ຄັນເຮົາບໍ່ໄດ້ກິນຢາຕ້ານຊອກຕ້ານເຊື້ອນີ້ຍາກ ເຂົ້າໃຈບໍ່? ໂດຍ ເຮົາຕ້ອງໄດ້ກິນຢາ ຢາຕ້ານຊອກຕ້ານເຊື້ອຫຍັງນີ້ຫຼາຍຢ່າງຢູ່. ຖ້າເປັນຄົນອື່ນນີ້ເຊົາແລ້ວ ແຕ່ວ່ານ້ອງເພິ່ນລາວ ຊ່ວງນັ້ນ ຊ່ວງທີ່ປາດໃໝ່ໆ ໄປເຮັດເລີຍນະ ມັນກໍບໍ່ເຊົາຂາດຫັ້ນນະ. ເຮັດວຽກເລີຍ. ໂດຍ ໂດຍ ກໍເລີຍໄປນອນອີກບາດນີ້. ມັນຍາກເທົ່ານັ້ນເລີຍ. ອົດເອົາຊັ້ນ ອີກ 6 ລ້ານ. ໂດຍ ໄດ້ 6 ລ້ານນີ້ກໍເນາະ ເນາະໄດ້ ຊ່ອຍກັນຊັ້ນກະ ຄັນໄປໃສບໍ່ໄດ້ກະ ນ້ອງກະຊ່ອຍພວກອ້າຍຖ່າຍຄລິບ ໂຮມກັນ ຄົນລະເລັກຄົນລະນ້ອຍ ເງິນເດືອນຢູທູບ. ໄດ້ ເອົາ ໄດ້ແຕ່ຄ່າສ້າງ. ໄດ້ແຕ່ຄ່າສ້າງ. ຍໍຂຶ້ນໄດ້ ແຕ່ຄ່າບໍ່ໄດ້ ບັດນີ້ມັນບໍ່ໄດ້ອີກນີ້. ແຮງຍໍຂຶ້ນ ແຮງຝົນຕົກໃສ່ ໂອ້ຍ ແລ້ວ. ຂີ້ຫຼ້າກໍຕ້ອງມີຫຼັງຄາກ່ອນນະ. ມີຫຼັງຄາ. ຫຼັງຄາ ໂອເຄ ແຫຼະ ສຳຄັນ ຫຼັງຄາ. ຖ້າມີຫຼັງຄາເຮັດລຽບຮ້ອຍ ບໍ່ມີງົບກໍປະໄດ້. ເພາະວ່າຫຼັງຄານີ້ມັນປະມານນີ້ກໍ 6 ລ້ານປະມານນັ້ນ. ເທົ່າໃດ? 6-7 ລ້ານນີ້ແຫຼະ. ປະມານນັ້ນແຫຼະ. ໂຕນີ້ 6 ລ້ານປາຍ ບໍ່ 7 ລ້ານນີ້ນ້ອງເມກຊື້. ປະມານນັ້ນ. ນ້ອງເມກກໍບໍ່ເຈັບໄປຊື້. ເທົ່າໃດ? ອັນນັ້ນຄິດວ່າຊິເຮັດແບບໃດນ້ອງພິນ? ກໍແບບນີ້ແຫຼະ ແຕ່ແອ້ມໝົດ. ແບບນີ້ແຕ່ແອ້ມໝົດເລີຍເນາະ. ແອ້ມໝົດ ມີແຕ່ຈົ່ງໄວ້ຫັ້ນ ເຮືອນນ້ອງໝູນີ້ເຫັນບໍ່? ຄິດວ່າ ເຂົ້າໄປຈົ່ງແຕ່ປະຕູດຽວຫັ້ນ. ແຕ່ວ່າຖ້າວ່ານີ້ນ້ອງເພິ່ນວ່າຈະໄດ້ຊົງເກົ່ານີ້. ກໍຊົງເກົ່າຫັ້ນແຫຼະນີ້ ມີແຕ່ຕໍ່ຂຶ້ນຫັ້ນເດ້ ເຫັນບໍ່? ແລ້ວໂຕນັ້ນເຮົາກໍເອົາຂຶ້ນຈຸເລີຍ. ແອ້ມໝົດເລີຍ ບໍ່ມີຫ້ອງ ບໍ່ມີຫຍັງ ເພິ່ນວ່າ. ໂຕນັ້ນກໍເອົາຂຶ້ນຈຸເລີຍແມ່ນບໍ່? ແມ່ນ. ຊິບໍ່ແມ່ນໂມເດີນ ຕິດກັນເລີຍຈັ່ງຊີ້ ຕິດເລີຍນີ້ ຈັ່ງຊີ້ນະ. ໂດຍ ຊົງເກົ່ານີ້ແຫຼະ. ເປັນຊົງເກົ່ານີ້ເລີຍ ນີ້ລົບມັນນີ້ ລົບແບບນັ້ນຫັ້ນແຫຼະ ເຮືອນແນວນີ້. ແຕ່ວ່າມັນຊິບໍ່ໄດ້ແອ້ມທາງໃນ. ແມ່ນ ຢູ່ ໃນ ທາງໃນບໍ່ໄດ້ແອ້ມ. ໂດຍ ແອ້ມແຕ່ທາງນອກຫັ້ນ ຈຸໄປເລີຍພີ່ນ້ອງເນາະ. ນີ້ກໍປຸກອຽບ ປຸກອຽບ ປຸກອຽບ ເພິ່ນຫັນເຂົ້າປະຕູລຽວດອກ ເຂົ້າໄປເລີຍ. ຊິບໍ່ຢູ່ບ່ອນນັ່ງໄດ້ເດີ. ໂດຍ ບໍ່ມີບ່ອນນັ່ງກໍໄດ້. ເຂົ້າໄປແລ້ວກໍມີຕົງຕວດແລ້ວບາດ. ສະໄຕເຮືອນນ້ອງຫານຫັ້ນນະ. ແອ້ມນອກເລີຍ. ໃສ່ແຕ່ແພກັ້ງໃນອ້ອມໝົດບາດ. ແມ່ນ ບັດ ຄັນເລືອກບ່ອນນອນ ຄັນເວລາແຂກຂຶ້ນກໍກຸອອກໝົດ ບ່ອນນອນ ກຸ ເຍາະບ່ອນດຽວອີກ. ເອົາແພກັ້ງປົກເນາະ. ຕອນມີວຽກ ແບບນັ້ນຫັ້ນແຫຼະ. ແຕ່ເຮືອນ ຄືເຮືອນເມຍປະຕູນນີ້ກໍສອງຫ້ອງ ແຕ່ວ່າຊິກແຊັກ ແອ້ມໝົດ. ແອ້ມໝົດເລີຍ ແຕ່ວ່າບ່ອນໜ້າບໍ່ໄດ້ແອ້ມ ຊິກແຊັກ ແຕ່ວ່ານອນໄດ້ ເພາະວ່າບໍ່ຫຼາຍເນາະ ຄົນບໍ່ຫຼາຍ ໄດ້ຢູ່. ຄືຢູ່ນ້ອງພິນນີ້ກະຫ້າຄົນນີ້ກະນອນກະສ່ຳນີ້ບໍ່ໄດ້ນີ້. ຄັນວ່ານອນ ຈະນອນກັບແມ່ໄດ້ນັ້ນນະ ຈະບອກ ນ້ອງຊາຍ ໂດຍ ນອນແຕ່ກັບນ້ອງຊາຍສອງຄົນແມ່ນບໍ່? ແມ່ນ ໄດ້ນັ້ນ ສີ່ຄົນເດ້ ແມ່ນບໍ່? ນ້ອງພິນອີກວ່າ ໂອ້ຍ ຢາກນອນຜູ້ດຽວຊະ. ບໍ່ເດ້ ມັນ